ຂໍກາບສະບາຍດີເດີພີ່ນ້ອງແຟນເຟສ ແລ້ວກໍເພື່ອນທາງຊ່ອງຢູທູບ ຕິກຕັອກ ສະຕໍຣີເນາະ. ບໍ່ວ່າຈະເປັນທາງເຟສໄລພີ່ນ້ອງເອີຍ ເລາະທົ່ງນາຕອນຊິຄ່ຳໆ ພີ່ນ້ອງເອີຍ ປະມານ 4 ໂມງກວ່າໆ ນີ້ແຫຼະເນາະ. ເລາະທົ່ງນາພີ່ນ້ອງ ຍ້າຍງົວແດ່. ຖືວ່າຂ້າພະເຈົ້າກະອາຊີບແບບບ້ານໆ ພີ່ນ້ອງເອີຍ ງົວເຖິກພີ່ນ້ອງ. ຕອນຊິຄ່ຳໆ ໂອ້ເນາະ ຖືວ່າເຂົ້າກໍງາມດີພີ່ນ້ອງ. ສຸດຍອດພີ່ນ້ອງເອີຍ ກໍສ່ຳນີ້ແຫຼະ ເຂົ້າບ້ານນອກບ້ານນາພີ່ນ້ອງເອີຍ. ຂ້າພະເຈົ້າກໍບໍ່ໄດ້ເຮັດເນາະ ສີມືຂອງຂ້າພະເຈົ້າບໍ່ໄດ້ເຮັດ ແຕ່ວ່າບັນດາລູກໆຫຼາຍຄົນພີ່ນ້ອງ ໃຫ້ຊຸມເພິ່ນເຮັດ ເພາະວ່າເຮົາກໍອາໄສວ່າລ້ຽງລູກ ຢາກອາໄສລູກເນາະພີ່ນ້ອງເນາະ. ບໍ່ວ່າຈະວ່າເປັນຜູ້ໃດເນາະ ຖືວ່າລ້ຽງລູກກໍຖືວ່າຢາກເພິ່ງພາອາໄສເນາະ. ຖືວ່າຄອບຄົວຂອງຂ້າພະເຈົ້າກໍສົມບູນ ລູກເຕົ້າກໍອາດຈະປະຕິບັດຕາມຈິດຕາມໃຈຂອງພໍ່ຂອງແມ່ ແລ້ວກໍຊິເວົ້າກໍຖືວ່າຟັງພໍ່ຟັງແມ່ກໍຖືວ່າຈົບເນາະພີ່ນ້ອງເນາະ. ລູກຂອງຂ້າພະເຈົ້ານີ້ກໍຖືວ່າດີ ຂ້າພະເຈົ້າກໍ ໂອ້ ຍອມຮັບພີ່ນ້ອງເອີຍ. ຖືວ່າບາງຄົນກໍບໍ່ປານໃດ ແຕ່ວ່າສຳລັບລູກຂອງຂ້າພະເຈົ້າກໍ 100%. ຈົບຄລິບ ບາຍບາຍ.